ສະຫາຍ ຄຳພັນ ເຜີຍຍະວົງ ຄະນະເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ປະທານທິດສະດີສູນກາງພັກ ໄດ້ຕ້ອນຮັບການເຂົ້າຢ້ຽມພົບປະຂອງສະຫາຍ ຈິງ ວັນກຽດ ຄະນະເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາສຶກສາ ແລະ ຂົນຂວາຍປະຊາຊົນສູນກາງພັກຄອມມູນິດຫວຽດນາມ ພ້ອມດ້ວຍຄະນະ ໃນໂອກາດທີ່ເດີນທາງມາເຄື່ອນໄຫວຢ້ຽມຢາມຢ່າງເປັນທາງການ ແລະ ເຂົ້າຮ່ວມພິທີສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ໃນລະຫວ່າງວັນທີ 1 ຫາວັນທີ 2 ທັນວາ 2025. ໃນໂອກາດດັ່ງກ່າວນີ້, ສະຫາຍ ຄຳພັນ ເຜີຍຍະວົງ ໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ການເດີນທາງເຄື່ອນໄຫວຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງສະຫາຍ ຈິງ ວັນກຽດ ພ້ອມດ້ວຍຄະນະໃນຄັ້ງນີ້, ເຊິ່ງແມ່ນການດຳເນີນໄປໃນທ່າມກາງບັນຍາກາດທີ່ທັງສອງປະເທດລາວ-ຫວຽດນາມ ພວມສືບຕໍ່ໃນການຈັດຕັ້ງຜັນຂະຫຍາຍຂໍ້ຕົກລົງຮ່ວມມືຂອງສອງກົມການເມືອງລາວ-ຫວຽດນາມ, ການລະນຶກວັນສົນທິສັນຍາມິດຕະພາບ ແລະ ການຮ່ວມມືລາວ-ຫວຽດນາມຄົບຮອບ 48 ປີ, ວັນສ້າງຕັ້ງສາຍພົວພັນການທູດລາວ-ຫວຽດນາມຄົບຮອບ 63 ປີ ແລະ ໂດຍສະເພາະກໍແມ່ນສອງຄະນະໂຄສະນາອົບຮົມສູນກາງພັກ ພວມສືບຕໍ່ໃນການຈັດຕັ້ງປະຕິບັດຂໍ້ຕົກລົງຮ່ວມມືໄລຍະປີ 2022 ຫາ 2026 ແລະ ສະແດງຄວາມຊົມເຊີຍຕໍ່ຜົນສຳເລັດທີ່ພາກລັດ ແລະ ປະຊາຊົນຫວຽດນາມອ້າຍນ້ອງຍາດມາໄດ້ຕະຫຼອດໄລຍະທີ່ຜ່ານມາ, ໂດຍສະເພາະກໍແມ່ນການຈັດຕັ້ງປະຕິບັດຜັນຂະຫຍາຍກອງປະຊຸມໃຫຍ່ຄັ້ງທີ 13 ຂອງພັກຄອມມູນິດຫວຽດນາມ ໃນໄລຍະທ້າຍສະໄໝຢ່າງມີປະສິດທິຜົນ. ໃນໄລຍະນີ້ກໍພໍດີກັບໄລຍະທີ່ພັກຄອມມູນິດຫວຽດນາມໄດ້ດຳເນີນ ແລະ ຍາດໄດ້ຜົນສຳເລັດໃໝ່ໃຫຍ່ຫຼວງກວ່າເກົ່າ. ໃນໂອກາດດັ່ງກ່າວນີ້ກໍໄດ້ສະແດງຄວາມຂອບໃຈຕໍ່ສະຫາຍ ຄຳພັນ ເຜີຍຍະວົງ ທີ່ໄດ້ໃຫ້ກຽດຕ້ອນຮັບຢ່າງອົບອຸ່ນ, ພ້ອມທັງໄດ້ລາຍງານເຫັນດີໃຫ້ແກ່ແຜນການພົວພັນຮ່ວມມືໃນບົດບັນທຶກການຮ່ວມມືກັນລະຫວ່າງຄະນະໂຄສະນາຫວຽດນາມ-ລາວ ໃນຕໍ່ໜ້າ ແລະ ຈະມີການສືບຕໍ່ໃນການພົວພັນຮ່ວມມືຊ່ວຍເຫຼືອວຽກງານດ້ານຕ່າງໆໃນຕໍ່ໜ້າ ແລະ ສອງຝ່າຍຕີລາຄາກ່ຽວກັບການພົວພັນຮ່ວມມືສອງຄະນະໂຄສະນາລາວ-ຫວຽດນາມ ບົນພື້ນຖານການຈັດຕັ້ງປະຕິບັດບົດບັນທຶກຮ່ວມມືລະຫວ່າງຄະນະໂຄສະນາອົບຮົມສູນກາງພັກປະຊາຊົນປະຕິວັດລາວ ແລະ ຄະນະໂຄສະນາສຶກສາ ແລະ ຂົນຂວາຍປະຊາຊົນສູນກາງພັກຄອມມູນິດຫວຽດນາມ ໃນໄລຍະ 2022 ຫາ 2026 ເອົາໃຈໃສ່ໃນການຈັດຕັ້ງປະຕິບັດແຜນການຮ່ວມມືທີ່ໄດ້ມີການເຊັນຮ່ວມກັນໄປໃຫ້ປາກົດຜົນເປັນຈິງ. ພ້ອມດຽວກັນນັ້ນ, ສອງຄະນະໂຄສະນາຍັງໄດ້ສືບຕໍ່ຜັນຂະຫຍາຍ ແລະ ຈັດຕັ້ງປະຕິບັດຂໍ້ຕົກລົງຮ່ວມມືສອງຝ່າຍເຂົ້າສູ່ຕົວຈິງ. ອັນພົ້ນເດັ່ນກໍແມ່ນການປະສານສົມທົບກັບພາກສ່ວນທີ່ກ່ຽວຂ້ອງຂອງຫວຽດນາມ ໃນການຈັດການປາຖະກະຖາເນື່ອງໃນໂອກາດວັນສຳຄັນຕ່າງໆຂອງຊາດ, ຂອງພັກ ແລະ ແນວຄິດຊີ້ນຳຂອງຂັ້ນເທິງ ກໍຄືຂັ້ນສູນກາງຂອງສອງປະເທດໃຫ້ກວ້າງຂວາງ, ເລິກເຊິ່ງ. ສ້າງເອກະສານໂຄສະນາເຜີຍແຜ່ຜົນສຳເລັດ ແລະ ການຈັດຕັ້ງຜັນຂະຫຍາຍແນວທາງນະໂຍບາຍຂອງພັກຂອງລັດ ຜ່ານບັນດາພາຫະນະສື່ມວນຊົນໃຫ້ມີຫຼາຍຮູບຫຼາຍແບບ ແລະ ກວ້າງຂວາງ. ສຳລັບການພົວພັນຮ່ວມມືຂອງສອງຄະນະໂຄສະນາ ແມ່ນຈະໄດ້ສືບຕໍ່ໃນການປະສານສົມທົບການຖອດຖອນບົດຮຽນໃນການຈັດຕັ້ງປະຕິບັດແຜນການຮ່ວມມືໃນໄລຍະທີ່ຜ່ານມາ ແລະ ຮ່ວມມືກັນປຶກສາຫາລືເພື່ອປັບປຸງກົນໄກການປະສານງານ ແລະ ເນື້ອໃນແຜນການຮ່ວມມືສະບັບໃໝ່ ເພື່ອໃຫ້ສອດຄ່ອງກັບສະພາບເງື່ອນໄຂໃນປັດຈຸບັນ ແລະ ໃນຕໍ່ໜ້າ ລະຫວ່າງສອງຄະນະໂຄສະນາສູນກາງພັກ.